ພໍ່ແມ່ພີ່ນ້ອງ, ມື້ນີ້ມາພົບພໍ້ກັນອີກກັບພານແລວກັບພານວັນເນາະ, ມາເສີກັບຕາມເຄີຍ. ມື້ນີ້ເຮົາຈະບໍ່ໄດ້ມາອ້ອຍໄວ້ກ່ອນ ມາດັກ. ມື້ນີ້ຊິມາວັດດວງເລີຍເນາະ. ນີ້ບໍ່ຮູ້ຊິໄດ້ໜ້ອຍໄດ້ຫຼາຍສ່ຳໃດ, ກັບກໍຊິມີຢູ່ 10 ລາງ 12 ລາງເນາະ. ແລ້ວຕິດຕາມໄປນຳກັນເດີ ມື້ອື່ນ ມື້ແລງນີ້ແຫຼະເນາະ, ເອົາເປັນມື້ແລງຊະເຈາະໆ ເພາະວ່າກໍມາຫາກິນແບບໄວໆ ເລັ່ງລັດເພິ່ນວ່າເນາະ. ເອົາ ແລ້ວຕິດຕາມໄປນຳກັນເດີພີ່ນ້ອງ, ຫຼັງວິດປະມານນີ້ເດີ ເດີພີ່ນ້ອງ. ລືມມັນອອກ ລືມມັນອອກ. ຍັງບໍ່ໄດ້ຕັດຕໍ່ ບໍ່ໄດ້ຕຽມເດີ, ສົດໆ ພໍ່ແມ່ພີ່ນ້ອງ. ມັນຕົ້ນ ສ່ວນກັບເຮົາຈະແປງເປັນພິເສດ. ເຮົາຊິມາແກ້ແຄ້ນລາງຢູ່ນີ້ ຖືກແລ້ວກັບບໍ່ເຫັນ. ຊິມາແກ້ແຄ້ນເນາະ, ມາຢາມເບິ່ງວ່າຊິແມ່ນໂຕໃດຊິຖືກແທ້. ວິທີເສີກັບໄມ້ ເກັດໄມ້ເດີ. ນີ້ ລະວັງຫົວໂປ້ມືດີໆ ພີ່ນ້ອງ. ນີ້ ນີ້ ສາຍເຮົາຈະຊິບໍ່ມັດອີກນີ້ເນາະ, ປ່ອຍເລີຍ. ລອງເບິ່ງວ່າຊິຄືເກົ່າບໍ່. ໂອເຄ ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ຊ່ຽວຊານໃນການເສີກັບ ຜູ້ຊ່ຽວຊານ. ມັນເປັນກັບແຕ້ງຫັ້ນນາ. ອັນນີ້ກໍບໍ່ໄດ້ມັດອີກນີ້ເນາະ. ໂອ້ຍ. ແຕ່ກ່ອນເພິ່ນວ່າຕົ້ນໃຫຍ່ຊິມີຜີ ແຕ່ຕົ້ນນີ້ອາດຈະມີຜູ້ດີຢູ່ໃນກໍມີເນາະ. ເວົ້າແລ້ວກໍໄປ. ນີ້ເນາະ ຈຸດນີ້ຖືວ່າບ່ອນເຮົາມາເປັນ ເຮົາມາດັກໄວ້ແລ້ວ ມາອ້ອຍໄວ້ເນາະ ອ້ອຍໄວ້. ຊິມາລອງເສີລອງເບິ່ງວ່າຊິເປັນຈັ່ງໃດ. ນີ້ ສ່ວນມັນຕົ້ນມັນກໍກິນໜ້ອຍໜຶ່ງເນາະ. ໜ້ອຍກໍຫຼາຍເຕີບ ແຕ່ລະຮາກ. ຜົນງານຂອງໜູລ້ວນໆ. ນີ້ ໂຊນນີ້ກໍໝົດແລ້ວ. ແມັດ 20 ເຮົາເອົາມາເສີນີ້ ເຫຼືອແຕ່ສ່ຳນີ້ແຫຼະ. ໂອ້ ຫຼານເບິ່ງເອົາ ໄມ້ລຸຍລະພີ່ນ້ອງເອີຍ. ເອີ ໄດ້ຢູ່ ຜູ້ຊ່ຽວຊານໃນການເສີກັບ. ໄປເລີຍ ສອງລາງເລີຍ. ສຽບຈິກເຂົ້າໄປ ດຶງອອກມາ ຊຸກເຂົ້າ ຮຽບຮ້ອຍ. ໂອ້ ຍັງ ນີ້ ເອົາເນາະ ບັດນີ້ເນາະ ຍາມຄ່ຳຕຳແລງມາແລ້ວ ໄດ້ໄປຢາມກັບເນາະ ບັດນີ້ເນາະ. ອັນນີ້ຄືສຸມອ້ອຍຂອງເຮົາ ໃສ່ສຸມອ້ອຍສອງດາງເນາະ. ໂອ້ ມາເດີພີ່ນ້ອງເດີ ນີ້ເນາະ ໝານຢູ່ ໝານຢູ່ ງູຫວາຍເນາະ ໃຫຍ່ຢູ່ ບັກຄຳແມນເນາະ ບາດທີສອງຕໍ່ເລີຍບາດນີ້. ໂອ້ ຊິໝານຫຼືບໍ່? ໂອ້ ໝານນ້ອຍໆເດີ ນ້ອຍໆຕົວນີ້ເດີ ນີ້ເນາະ. ນ້ອຍໆ ນ້ອຍໆ ສອງຫຼັງສອງໂຕເດີ ຄັບແມ່ນນ້ອຍໜຶ່ງ. ເອົາ ໄວ້ພົບພໍ້ກັນຫຼັງຕໍ່ໄປເດີ. ເອົາ ມາຢາມກັບເຮົາຕໍ່ເລີຍບາດນີ້ ຫຼັງທີສາມກັບຫຼັງທີສີ່ເນາະ ຢູ່ໃກ້ກັນ. ບໍ່ຮູ້ວ່າຊິເປັນຈັ່ງໃດ ບໍ່ຮູ້ຊິໝານຫຼືບໍ່ເນາະ. ແຕ່ບໍ່ເຫັນກັບແລ້ວ. ໂອ້ ໝານຢູ່ເດີພີ່ນ້ອງເດີ ໝານຢູ່ ໝານຢູ່. ນີ້ເນາະ ນ້ອຍເນາະ ນີ້ ເຂົ້າຫົວເລີຍພີ່ນ້ອງ ຕາແຕກເລີຍເນາະ. ສ່ວນຫຼັງໃກ້ນີ້ຍັງຄືເກົ່າ. ເອົາ ພໍສ່ຳນີ້ກ່ອນເນາະ ຫຼັງນີ້ເນາະ. ວັນນີ້ເຮົາໄດ້ເວລາມາຢາມກັບແລ້ວເນາະ ພໍດີຫຼັງສຸດທ້າຍ ບໍ່ຮູ້ຊິໝານຫຼືບໍ່ ຕິດຕາມຊົມ ຕິດຕາມເຊຍໄປນຳດຽວເດີພີ່ນ້ອງເດີ. ເອົາ ນຳມາເລີຍ ນຳມາເລີຍ. ໂອ້ ສາຍເຄັ່ງແລ້ວ. ໂອ້ ອາເຢີ້ມເນາະ. ຮຽບຮ້ອຍ ນັ່ງເຈາະຄໍ. ນີ້ເນາະ ກະໝານຢູ່ເນີພີ່ນ້ອງເນີ ຫຼັງສຸດທ້າຍເນີ ຖືວ່າແກ້ແຄ້ນໄດ້ສຳເລັດຫຼັງນີ້ເນາະ ກະເປັນໜູຫວາຍຄືເກົ່າ ບັກຄຳແມນອີກໄດ໋ນີ້ເນາະ ນີ້ ຫຳຕົ້ນໆ. ເອົາໄວ້ພົບພໍ້ກັນ EP ຕໍ່ໄປເດີພີ່ນ້ອງເດີ ຂໍຂອບໃຈຫຼາຍໆ.